ກິລາປິງປອງມີຄວາມພ້ອມ 100% ທີ່ຈະເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຄາດຫວັງສອງຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ. ທ່ານ ອ່ອນພັນ ເພັດທອງຄຳ ຄະນະສະຫະພັນປິງປອງແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຂວງຈຳປາສັກວ່າ ຄະນະນຳພາ ແລະ ນັກກິລາປິງປອງແຂວງຈຳປາສັກ ແມ່ນມີການກະກຽມຄວາມພ້ອມຮອບດ້ານໃນການເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້ ເຊິ່ງແຂວງຈຳປາສັກຄາດຫວັງຈະໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ເຈົ້າ ຂໍສະບາຍດີ, ຂ້າພະເຈົ້າຊື່ ອ່ອນພັນ ເພັດທອງຄຳ ຢູ່ໃນຄະນະສະຫະພັນປິງປອງແຂວງຈຳປາສັກ ແລະ ກໍເປັນຜູ້ຕາງໜ້າທີ່ຕັ້ງຄະນະສະຫະພັນໃຫ້ໄປຮ່ວມໃນງານກິລາຄັ້ງທີ 12 ທີ່ວ່ານະຄອນຫຼວງວຽງຈັນເປັນເຈົ້າພາບໃນຄັ້ງນີ້ ພ້ອມດ້ວຍນັກກິລາ 12 ຄົນ ແລະ ກໍຄູຝຶກສີ່ຄົນ ລວມທັງຂ້າພະເຈົ້າເອງເນາະ. ກະມື້ນີ້ກະມີຄວາມຮູ້ສຶກພາກພູມໃຈທີ່ຕາງໜ້າຄະນະສະຫະພັນເຂົ້າໄປຮ່ວມງານໃນຄັ້ງນີ້. ໂອກາດທີ່ເຮົາຈະເຂົ້າຮ່ວມວຽງຈັນເກມນີ້ ເຮົາມີຄວາມກະກຽມຄວາມພ້ອມແນວໃດແດ່? ກະຖືວ່າສະເພາະສະຫະພັນປິງປອງແຂວງຈຳປາສັກເຮົານີ້ ໂດຍສະເພາະກະແມ່ນສົມທົບກັບສູນຝຶກຊ້ອມວາກ້າ ທີ່ຕັ້ງຢູ່ທາງວິທະຍາໄລຄູປາກເຊ ຖືວ່າໄທເຮົານີ້ກໍແມ່ນມີຄວາມພ້ອມ 100% ເນາະ ເພາະວ່າກໍເປັນວຽກປົກກະຕິ ເພາະວ່ານັກກິລາຕ່າງໆເຮົານີ້ແມ່ນຊ້ອມຢູ່ຫັ້ນເນາະ ເຂົາຊ້ອມປົກກະຕິ ບໍ່ວ່າສະເພາະງານກິລາ ກໍຄືງານອື່ນໆ ແມ່ນເປັນວຽກປົກກະຕິ ແລະ ເຮັດເປັນປະຈຳ ແລະ ກໍເປັນລະບົບ ຖືວ່າມີຄວາມພ້ອມເນາະ ນັກກິລາເຮົາ ແລະ ອີກຢ່າງໜຶ່ງກໍບັນດານັກກິລາຈຳນວນໜຶ່ງນີ້ກໍ ຄືຊ່ວງຫຼັງໆນີ້ກໍແມ່ນໄດ້ໄປແຂ່ງຂັນຢູ່ປະເທດບາເຣນເນາະ ຖືວ່າປະສົບປະການນັກກິລາເຮົາກໍສູງສົມຄວນ ແລະ ກໍຜ່ານມາກໍແມ່ນໃນກິລາຢູ່ຊຽງຂວາງເກມນີ້ກໍແມ່ນສະເພາະດ່ຽວປະເພດຍິງກໍແມ່ນຢູ່ນີ້ໄດ້ຫຼຽນຄຳເນາະ ກໍຖືວ່າມີຜົນງານດີເດັ່ນຫຼາຍນັກກິລາເຮົາ. ຖືວ່າເຮົາກໍມີຄວາມພ້ອມ ນັກກິລາຈຳນວນໜຶ່ງກໍແມ່ນໄປເກັບຕົວຊ້ອມຢູ່ທາງວຽງຈັນພຸ້ນແດ່ ແລ້ວກໍໄປແຂ່ງຂັນຢູ່ປະເທດບາເຣນຈຳນວນໜຶ່ງ ກໍຊິໄດ້ໄປສົມທົບກັນຢູ່ພຸ້ນເນາະ. ໃນການເຂົ້າຮ່ວມກິລາແຫ່ງຊາດຄັ້ງນີ້ ເຮົາວາງເປົ້າໝາຍ ແລ້ວກໍຄາດຫວັງໄວ້ວ່າຊິໄດ້ລາງວັນຫຍັງແດ່? ອັນສະເພາະຄາດໝາຍໃນຄັ້ງນີ້ນີ້ ຖືວ່າເຮົາຈະໄດ້ຢູ່ສອງຫຼຽນຄຳເນາະ, ສອງຫຼຽນເງິນ ແລ້ວກໍສາມຫຼຽນທອງແດງ. ອັນນີ້ຖືວ່າເປັນຄາດຫວັງໄວ້ເນາະ, ແຕ່ວ່າຕົວຈິງກໍເບິ່ງໄປນຳກັນວ່າເຮົາຊິສາມາດຍາດໄດ້ຫຼືບໍ່ ຫຼືວ່າຈະຮັກສາແຊ້ມເກົ່າໄດ້ຫຼືບໍ່, ໂດຍສະເພາະກໍແມ່ນດ່ຽວຍິງ. ເຈົ້າ. ປັດຈຸບັນນັກກິລາປິງປອງແຂວງຈຳປາສັກແມ່ນໄດ້ມີການຝຶກຊ້ອມທີ່ສູນວາກ້າຢ່າງເຕັມທີ່ ເພື່ອໃຫ້ມີຄວາມພ້ອມ 100% ໃນການແຂ່ງຂັນໃນຄັ້ງນີ້ ແລະ ຈະຍາດໄດ້ຫຼຽນລາງວັນຕ່າງໆ ມາເປັນຂວັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ແລະ ຂໍເຊີນຊວນໃຫ້ກຳລັງໃຈແກ່ນັກກິລາປິງປອງແຂວງຈຳປາສັກ ໃຫ້ສາມາດຍາດໄດ້ຫຼຽນລາງວັນປະເພດຕ່າງໆ ເພື່ອສືບຕໍ່ຮັກສາແຊ້ມຈາກງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ໃນທ້າຍປີ 2024 ທີ່ຜ່ານມາ. ສະບາຍດີ, ຂ້າພະເຈົ້າ ຄະນິດ ໄຊເພັດວົງ ແມ່ນຄູຝຶກຂອງສະໂມສອນວາກ້າ ແລະກະທັບນັກກິລາຈຳປາສັກທີ່ຊິໄປກິລາແຫ່ງຊາດທ່ຽວນີ້. ຂອບໃຈ. ອັນສຳລັບກິລາແຫ່ງຊາດຄັ້ງນີ້ນີ້ບໍ, ຄູຝຶກພວກເຮົາ ແລະກະຄະນະນຳຍັງໄດ້ລົມກັນກ່ຽວກັບຫຼຽນລາງວັນນີ້ ແມ່ນພວກເຮົາຄາດວ່າຈະໄດ້ຫຼຽນປະເພດທີມ ແລະກະດ່ຽວເປັນສ່ວນໃຫຍ່, ແຕ່ລວບລວມທັງໝົດປະມານບໍ່ຫຼຸດສອງຫຼຽນຄຳທີ່ພວກເຮົາຄາດໄວ້. ສອງຫຼຽນຄຳທີ່ເຮົາຄາດໄວ້ນີ້ແມ່ນຈາກ ໜຶ່ງແມ່ນດ່ຽວຍິງ ແລະກະສອງແມ່ນທີມຍິງ. ສະບາຍດີ, ນ້ອງມີຊື່ວ່າ ນາງ ຈຸຕິພອນ ສີສົມບູນ. ມີຄວາມພ້ອມ 100% ເລີຍ. ສະບາຍດີ, ນ້ອງຊື່ນາງ ບຸນເລີດ ແກ້ວມະນີ. ເປີເຊັນ. ໂດຍ, ນ້ອງຊື່ວ່າ ໄຊປະເສີດ. ໂດຍ ເພາະວ່າເຮົາໄດ້ຝຶກຊ້ອມກະກຽມມາເປັນເວລາຍາວນານແລ້ວ ນ້ອງກໍຄິດວ່າຈະສາມາດຄວ້າຫຼຽນໄດ້. ຢາກໃຫ້ໝູ່ເພື່ອນທຸກຄົນ ແລະ ພໍ່ແມ່ພີ່ນ້ອງຊ່ອຍເຊຍຄົນບ້ານດຽວກັນແດ່ເດີ.